ແຂວງວຽງຈັນ ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງ ພາຍໃຕ້ຫົວຂໍ້ ຖະໜົນເພື່ອຊີວິດ, ຂັບຂີ່ຊ້າ ຊີວິດຍືນຍາວ. ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຂອງແຂວງວຽງຈັນ ພາຍໃຕ້ຫົວຂໍ້ ຖະໜົນເພື່ອຊີວິດ, ຂັບຂີ່ຊ້າ ຊີວິດຍືນຍາວ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 30 ເມສາ 2025 ຢູ່ທີ່ວິທະຍາໄລເຕັກນິກແຂວງວຽງຈັນ ໂດຍການເປັນປະທານຂອງທ່ານ ດາວເຮືອງ ນັນທະວົງ ຮອງເຈົ້າແຂວງແຂວງວຽງຈັນ, ປະທານຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ, ມີທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ທັງເປັນຮອງຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ, ມີຮອງຫົວໜ້າກອງບັນຊາການ ປກສ ແຂວງ, ບັນດາຫົວໜ້າພະແນກການ ແລະ ສາມອົງການຈັດຕັ້ງມະຫາຊົນ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ, ໂດຍໄດ້ເລີ່ມຈາກການຈັດໃຫ້ມີກິດຈະກຳຍ່າງເພື່ອສຸຂະພາບ ແລະ ໂຄສະນາຄວາມປອດໄພທາງຫຼວງ. ທ່ານ ຄຳມອນ ສີສອນສັກ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງວຽງຈັນ, ທັງເປັນຮອງຫົວໜ້າກອງເລຂາຄະນະກຳມະການແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ກ່າວວ່າ, ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຂັ້ນແຂວງປະຈຳປີ 2025 ພາຍໃຕ້ຫົວຂໍ້ທີ່ມີຊື່ວ່າ ຖະໜົນເພື່ອຊີວິດ, ຂັບຂີ່ຊ້າ ຊີວິດຍືນຍາວ, ເຊິ່ງເປັນຫົວຂໍ້ທີ່ເໝາະສົມກັບປີທ່ອງທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ສຸດ. ເວົ້າລວມ, ເວົ້າສະເພາະແຂວງວຽງຈັນ ທີ່ມີແຂກຄົນ, ນັກທ່ອງທ່ຽວມາຍ່າງທ່ຽວຊົມຢ່າງຫຼວງຫຼາຍ ເພື່ອສົ່ງເສີມການທ່ອງທ່ຽວ ແລະ ປັບປຸງລະບົບການຂົນສົ່ງສາທາລະນະໃຫ້ຍືນຍົງ ແລະ ເປັນມິດຕໍ່ສິ່ງແວດລ້ອມ, ກາຍເປັນຕົວເມືອງທີ່ສາມາດຍ່າງດ້ວຍຄວາມເພີດເພີນ ແລະ ມ່ວນຊື່ນກັບທັດສະນີຍະພາບທີ່ສວຍງາມ ແລະ ການໃຊ້ລົດໃຊ້ຖະໜົນເພີ່ມຂຶ້ນຫຼາຍ, ໂດຍສະເພາະຢູ່ເທດສະບານແຂວງ. ດັ່ງທີ່ຮູ້ນຳກັນແລ້ວວ່າ, ຄວາມເສຍຫາຍຈາກອຸບັດຕິເຫດທາງຫຼວງແມ່ນມະຫາສານ. ໃນທົ່ວໂລກ, ປີໜຶ່ງມີຜູ້ເສຍຊີວິດປະມານ 1.3 ລ້ານຄົນ ແລະ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະເລ່ຍເສຍຊີວິດປີລະ 1,000 ຄົນ. ດັ່ງນັ້ນ, ອົງການສະຫະປະຊາຊາດຈຶ່ງໄດ້ກຳນົດມາດຕະການປ້ອງກັນ ແລະ ແກ້ໄຂ ໂດຍມີຫ້າເສົາຄ້ຳ ຄື ເສົາຄ້ຳທີ 1 ໂຄງລ່າງຄົມມະນາຄົມຂົນສົ່ງປອດໄພ, ເສົາຄ້ຳທີ 2 ພາຫະນະປອດໄພ, ເສົາຄ້ຳທີ 3 ຄົນໃຊ້ລົດໃຊ້ທາງຫຼວງປອດໄພ, ເສົາຄ້ຳທີ 4 ການກອບກູ້ຊີວິດຫຼັງເກີດອຸບັດຕິເຫດ, ເສົາຄ້ຳທີ 5 ການຄຸ້ມຄອງຄວາມປອດໄພ, ຊຶ່ງລວມມີໂຄສະນາເຜີຍແຜ່, ປູກຈິດສຳນຶກ, ການປະຕິບັດກົດໝາຍ ແລະ ງານສັບປະດາດ້ານຄວາມປອດໄພນອນໃນເສົາຄ້ຳນີ້. ໃນໂອກາດນີ້, ທ່ານ ດາວເຮືອງ ນັນທະວົງ ຮອງເຈົ້າແຂວງແຂວງວຽງຈັນ ໄດ້ມີຄຳເຫັນຕໍ່ພິທີວ່າ, ການຈັດງານໃນຄັ້ງນີ້ຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງລັດຖະບານ, ກໍຄືບັນດາແຂວງ ຕໍ່ວຽກງານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ ປີ 2025 ແນໃສ່ເພື່ອໂຄສະນາສ້າງສະຕິໃນການຂັບຂີ່ປອດໄພ ແລະ ລົງໂຄສະນາປູກຈິດສຳນຶກໃຫ້ປະຊາຊົນທຸກຊັ້ນຄົນທົ່ວສັງຄົມເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ເປັນຕົ້ນ ເມົາແລ້ວຂັບ, ບໍ່ເຄົາລົບກົດລະບຽບຈະລາຈອນ, ການຂັບຂີ່ລົດໄວ, ການດື່ມສິ່ງມຶນເມົາແລ້ວຂັບ, ຊຶ່ງເປັນສາເຫດສ່ວນໃຫຍ່ໃນການເກີດອຸບັດຕິເຫດ, ເຫັນໄດ້ຜົນກະທົບ ແລະ ຜົນສະທ້ອນຂອງການເກີດອຸບັດຕິເຫດຕໍ່ການດຳລົງຊີວິດຂອງສັງຄົມທົ່ວແຂວງວຽງຈັນ, ຕໍ່ເສດຖະກິດ ແລະ ການພັດທະນາຂອງຊາດ. ທ່ານຮອງເຈົ້າແຂວງຍັງໄດ້ຮຽກຮ້ອງມາຍັງທຸກພາກສ່ວນ, ທຸກຂະແໜງການ ແລະ ທົ່ວສັງຄົມ ຈົ່ງພ້ອມກັນຮ່ວມແຮງຮ່ວມໃຈປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ໂຄສະນາປູກຈິດສຳນຶກ ກ່ຽວກັບວຽກງານຄວາມປອດໄພທາງຫຼວງຂັ້ນແຂວງ ໃຫ້ທົ່ວສັງຄົມຮັບຮູ້ ເພື່ອຈຳກັດ, ຫຼຸດຜ່ອນອຸບັດຕິເຫດທາງຫຼວງ, ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ, ຂອງຊາດ, ກໍຄືການປົກປ້ອງສຸຂະພາບ ແລະ ສະຫວັດດີການສັງຄົມ. ໃນຕອນທ້າຍຂອງພິທີຍັງໄດ້ຮັບຊົມການສະແດງບົດຟ້ອນ ແລະ ລະຄອນເວທີຈາກນ້ອງໆນັກຮຽນຕື່ມອີກ.